ຖ້າເຈົ້າເປັນຄົນໜຶ່ງທີ່ຍັງນັ່ງພິມຈຸດຈຸດຈຸດ ແລ້ວພິມເລກໜ້າທີລະໂຕ ເພື່ອເຮັດສາລະບານເອກະສານ, ເຈົ້າກຳລັງເສຍເວລາໄປຫຼາຍຊົ່ວໂມງແລ້ວ. ຖ້າໜ້າເອກະສານປ່ຽນ, ເຈົ້າກໍຕ້ອງມາແກ້ໄຂຄືນໝົດ. ມື້ນີ້ຂ້ອຍຈະມາສອນວິທີສ້າງສາລະບານອັດຕະໂນມັດໃນ Microsoft Word ພຽງແຕ່ສາມຄລິກ, ພ້ອມໃຫ້ລະບົບຈັດການເລກໜ້າໃຫ້ເຈົ້າເອງ. ໄປເບິ່ງກັນເລີຍ. ສິ່ງທີ່ສຳຄັນທີ່ສຸດຄືການບອກໃຫ້ Word ຮູ້ວ່າຂໍ້ໃດຄືຫົວຂໍ້ຫຼັກ ແລະ ຂໍ້ໃດຄືຫົວຂໍ້ຍ່ອຍ. ໃນທີ່ນີ້ເຮົາຈະເລືອກເປັນພະນັກງານເງິນເດືອນຈະອອກເງິນເທົ່າໃດເປັນຫົວຂໍ້ຫຼັກ. ເຮົາທາສີເອົາ. ຫຼັງຈາກນັ້ນເຂົ້າໄປແທັບ Home ມາທີ່ໝວດຂອງ Style ເຮົາເລືອກ Heading 1 ເນາະ Heading 1 ແລ້ວໄປເລືອກຫົວຂໍ້ຫຼັກອີກ. ເລືອກຈັດສັນເງິນແບບ 50/30/20 ເປັນ Heading 1 ແລ້ວເລືອກ 50% ເປັນ Heading 2 ເປັນຫົວຂໍ້ຍ່ອຍເນາະ, ເລືອກ 30% ເປັນ Heading 2 ເລືອກ 20% ເປັນ Heading 2 ເປັນຫົວຂໍ້ຍ່ອຍເນາະ. ຫຼັງຈາກເຮົາເລືອກ ຫຼືວ່າເຮົາກຳນົດຫົວຂໍ້ເປັນຫົວຂໍ້ຫຼັກ ຫົວຂໍ້ຍ່ອຍໄດ້ແລ້ວເນາະ, ເຮົາຢາກສ້າງສາລະບານ ບາດນີ້ເຮົາສາມາດເຂົ້າໄປທີ່ໜ້າທີ່ເຮົາຢາກສ້າງສາລະບານເນາະ. ປົກກະຕິແລ້ວເຮົາເອົາໄວ້ຢູ່ໜ້າໜຶ່ງເນາະ ເປັນໜ້າວ່າງໆຈັ່ງຊີ້. ຫຼັງຈາກເຮົາເລື່ອນເມົາສ໌ຂຶ້ນມາ ຄລິກເຄເຊີກະພິບກະພິບຈັ່ງຊີ້ແລ້ວເນາະ, ເຮົາເຂົ້າໄປທີ່ Reference ແທັບຂອງ Reference ແລ້ວເລືອກ Table of Contents ເນາະ. ມັນຈະມີໃຫ້ເລືອກຫຼາຍຢ່າງເນາະ, ແຕ່ໃນທີ່ນີ້ເຮົາຈະເລືອກຫົວຂໍ້ທຳອິດເນາະ ເປັນ Automatic Table 1 ຄລິກໃສ່ປຶບ. ຫຼັງຈາກນັ້ນ Word ຈະສ້າງສາລະບານໃຫ້ເຮົາໂອໂຕ້. ສົມມຸດວ່າເຈົ້າໄດ້ເພີ່ມເນື້ອຫາ ແລະ ເລກໜ້າປ່ຽນໄປ, ເຈົ້າກໍບໍ່ຕ້ອງໄປແກ້ເອງ. ໃຫ້ເຈົ້າເຂົ້າໄປຄລິກທີ່ Update Table ແລ້ວເລືອກ Update Entire Table. ໜ້າເອກະສານກໍຈະປ່ຽນໄປຕາມເນື້ອຫາທີ່ເຈົ້າໄດ້ເພີ່ມ ຫຼືວ່າແກ້ໄຂໂດຍອັດຕະໂນມັດ. ເປັນແນວໃດຈາກນີ້ໄປບໍ່ຕ້ອງເສຍເວລາເຮັດສາລະບານດ້ວຍມືອີກແລ້ວ. ການໃຊ້ Heading Style ຍັງມີປະໂຫຍດໃນການຈັດລຳດັບເອກະສານອື່ນໆ. ຢ່າລືມກົດຕິດຕາມ Subscribe ຊ່ອງຂອງພວກເຮົາໄວ້.